ເທຣດສ້າງກຳໄລ 100 ຫຼຽນ ໂດຍເນັດວອລຸ່ມ ຍັງໃຊ້ໄດ້ຜົນບໍ່? ມາເບິ່ງຄລິບນີ້ນຳກັນ. ສະບາຍດີທຸກຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງວັນນາເທຣດເດີ. ມື້ນີ້ເນາະ ຂ້ອຍຈະມາເກັບກຳໄລ 100 ຫຼຽນ ດ້ວຍເທັກນິກເທຣດຕາມເນັດວອລຸ່ມເນາະ. ເຊື່ອວ່າຫຼາຍໆຄົນຍັງສົງໄສເນາະວ່າເນັດວອລຸ່ມອິນດິເຄເຕີໂຕນີ້ ມັນຍັງນຳໃຊ້ໄດ້ຜົນບໍ່? ມື້ນີ້ຂ້ອຍພິສູດມາແລ້ວ ມັນສາມາດສ້າງກຳໄລໃຫ້ຂ້ອຍໄດ້ເນາະ ບໍ່ເກີນສີ່ໄມ້ເນາະ ສຳລັບການພາດຂອງມັນເດີທຸກຄົນເດີ. ຄືແນ່ນອນເນາະ ຖາມວ່າມັນວິນທຸກໄມ້ບໍ່? ມັນບໍ່ວິນທຸກໄມ້ເນາະ, ບໍ່ມີເທັກນິກໃດທີ່ຈະວິນທຸກໆໄມ້ເນາະ. ແຕ່ວ່າຫຼັກໆແລ້ວໃນການເດີນເງິນເນາະ ອັນນີ້ເປັນສິ່ງສຳຄັນ. ທຶນຂອງເຮົາເນາະ ໃຫ້ຄູນໄດ້ຮອດສີ່ໄມ້ ຫ້າໄມ້ດີທີ່ສຸດເນາະ ຫຼືວ່າຫົກ ເຈັດ ແປດໄມ້ແຮ່ງດີ ໂຄດດີເລີຍເນາະ. ຖ້າວ່າເຮົາມີງົບນ້ອຍເນາະ ເຮົາຄູນໄດ້ພຽງແຕ່ໜຶ່ງໄມ້ສອງໄມ້ນີ້ ບໍ່ຄ່ອຍໂອເຄປານໃດເດີທຸກຄົນເດີເນາະ. ເພາະວ່າຫຍັງ? ຖ້າເຮົາພາດສອງສາມໄມ້ ເຮົາກໍເບິດແລ້ວເນາະ. ຖ້າວ່າເຮົາມີງົບໃຫ້ຄູນໄດ້ຮອດຫ້າໄມ້ຫົກໄມ້ ດີທີ່ສຸດເນາະ. ມາ ດຽວຂ້ອຍຈະມາສ້າງກຳໄລ 100 ຫຼຽນດ້ວຍເນັດວອລຸ່ມເນາະ. ສຳລັບອິນດິເຄເຕີໂຕນີ້ເນາະ ສຳລັບມືໃໝ່ທີ່ວ່າບໍ່ຮູ້ວ່າຊິເອົາອອກມາຈັ່ງໃດທຸກຄົນເນາະ. ທຳອິດມັນຈະເປັນແບບນີ້ເນາະ ໃຫ້ທຸກຄົນເຂົ້າມາທີ່ FX Indicator ເນາະ ແລະ ພິມຄົ້ນຫານີ້ເລີຍທຸກຄົນ ຊື່ຂອງມັນເນາະ ເນັດວອລຸ່ມເນາະ. ຫຼັງຈາກນັ້ນກົດໃສ່ຕົວໜັງສືປຶບ ມັນຈະອອກມາເນາະ. ສຳລັບອິນດິເຄເຕີໂຕນີ້ເນາະ ທີ່ວ່າຂ້ອຍນຳໃຊ້ເນາະ ເນັດວອລຸ່ມນີ້ທຸກຄົນເນາະ ຂ້ອຍນຳໃຊ້ແຕ່ດົນເນາະ. ຖາມວ່າມັນໄດ້ຜົນບໍ່? ຍັງໄດ້ຜົນເນາະ. ບາງມື້ບາງຊ່ວງທີ່ມັນໄດ້ຜົນ ແຮ່ງມີອັດຕາການຊະນະສູງເດີເນາະ. ອັນນີ້ບໍ່ໄດ້ຂີ້ໂມ້ເດີທຸກຄົນເດີ. ມື້ນີ້ຂ້ອຍໄດ້ກຳໄລມາຫຼາຍແລ້ວເນາະ. ດຽວຈົບຄລິບນີ້ຈະໃຫ້ເບິ່ງເນາະ. ມາ ອອເດີແລກຂ້ອຍຈະໄປຢູ່ທີ່ 25 ຫຼຽນເນາະ. ໂອເຄ ຕາມຊື້ເລີຍ ຕາມຊື້ຂຶ້ນໄປເນາະ. ເນັດວອລຸ່ມຊີ້ລົງມາເນາະ ເນັດວອລຸ່ມຊີ້ລົງມາ ຕາມຊື້ເລີຍເນາະ. ເປັນເທັກນິກທີ່ງ່າຍໆເນາະ. ຊ່ວງທີ່ມັນມີອັດຕາການຊະນະສູງເດີທຸກຄົນເດີ ເຫັນບໍ່? ຊ່ວງທີ່ມັນເປັນໄຊເວ ຊ່ວງທີ່ມັນເປັນແທ່ງທຽນສະຫຼັບ ອອກແດງຂຽວ ແດງຂຽວ ແດງຂຽວ ແຮ່ງໄດ້ຜົນເນາະ ອັດຕາການຊະນະຄ່ອນຂ້າງສູງອີກເນາະ. ແລະ ວິທີການນຳໃຊ້ເດີ ໃຫ້ທຸກຄົນສັງເກດເບິ່ງເນາະ ຖ້າວ່າເສັ້ນມັນຊີ້ລົງ ໃຫ້ເຮົາກົດຊື້ ເສັ້ນມັນຊີ້ຂຶ້ນ ເຮົາຈະກົດຂາຍເນາະ. ໂອເຄ ອອເດີແລກແຮ່ງມາເນາະ. ເປັນຫຍັງຂ້ອຍຄືເດີນໄມ້ລະ 25 ຫຼຽນເລີຍ? ສຳລັບຕົ້ນທຶນ 500 ຫຼຽນເດີທຸກຄົນເດີເນາະ ທີ່ຂ້ອຍນຳໃຊ້ເທຣດໃນມື້ນີ້ເນາະ. ອາດຈະເລີ່ມຕົ້ນງົບ 10 ແດ່ ຫຼືວ່າໄປ 20 ໄປ 30 ມັນບໍ່ພາດເກີນສີ່ໄມ້ເນາະ. ສຳລັບມື້ນີ້ເດີທຸກຄົນເດີ ມື້ນີ້ພາດບໍ່ເກີນສີ່ໄມ້ເນາະ. ມາ ດຽວໄປກັນຕໍ່. ປັບເງິນເລີຍ ປັບເງິນໄວ້ຖ້າເນາະ. ທຸກຄົນສັງເກດເບິ່ງເນາະ ຖ້າວ່າເສັ້ນມັນຊີ້ຂຶ້ນຊັດເຈນແບບນີ້ ໂອເຄ ເຮົາຕາມຂາຍ ເຮົາຕາມຂາຍເລີຍເນາະ. ມາເບິ່ງນຳກັນເດີ ຖ້າວ່າມັນສະຫຼັບລົງມາແດງ ເນັດວອລຸ່ມມັນຈະໄດ້ຜົນເນາະ. ແລະ ສິ່ງສຳຄັນເນາະ ວ່າມັນຈະພາດເກີນງົບຂອງເຮົາບໍ່? ຖ້າວ່າມັນພາດຮອດສີ່ໄມ້ຕິດເນາະ ພາດສີ່ໄມ້ຕິດເດີ ເຮົາຂາດທຶນເນາະ. ໂຕນີ້ນີ້ຂ້ອຍບໍ່ຢາກໃຫ້ທຸກຄົນໂຟກັສວ່າມັນຕ້ອງແບບພາດບໍ່ເກີນສີ່ໄມ້. ບາງເທື່ອມັນພາດເກີນສີ່ໄມ້ ຮອດຫ້າໄມ້ ຫົກໄມ້ ແຕ່ທຸກຄົນຕ້ອງຮູ້ຈັກຊ່ວງທີ່ມັນເປັນຈຸດອ່ອນ ແລະກະຈຸດແຂງຂອງເທັກນິກນີ້ເນາະ ສຳລັບການນຳໃຊ້ເນັດວອລຸ່ມເນາະ. ແລະ ຈຸດແຂງເດີທຸກຄົນເດີ ໃຫ້ເທຣດຊ່ວງທີ່ມັນເປັນໄຊເວ ຊ່ວງທີ່ມັນເປັນແທ່ງທຽນສະຫຼັບ ເຂົ້າໃຈທຸກຄົນເນາະ. ຖ້າວ່າແທ່ງທຽນສະຫຼັບເນາະ ຂຽວແດງ ຂຽວແດງ ມັນຈະໄດ້ຜົນເດີ ຊ່ວງໄຊເວເດີ. ຖ້າວ່າຊ່ວງທີ່ມັນອອກຕາມສີນີ້ກະມັກທີ່ຈະພາດ ເຫັນບໍ່? ຄືແທ່ງທຽນລອດຫ້າເປັນຂຽວ ແທ່ງນີ້ຂຶ້ນຂຽວ ມັນຈະພາດເດີທຸກຄົນເດີ. ໂອເຄ ປັບເງິນເປັນ 50 25 ແລ້ວກະ 50 ເນາະ ສຳລັບການເດີນເງິນຂອງຂ້ອຍ ຊື້ຂຶ້ນໄປ. ຕົ້ນທຶນ 500 ຫຼຽນນີ້ແນ່ນອນເນາະ ຂ້ອຍສາມາດທີ່ຈະໄປໄມ້ລະ 30 40 ໄດ້ເນາະ ເພາະວ່າເຮົາວິເຄາະເບິ່ງແລ້ວເນາະ ເຮົາບໍລິຫານເງິນຂອງເຮົາມາແລ້ວວ່າຈະບໍ່ພາດເກີນສີ່ໄມ້ເນາະ. ງົບ 500 ສາມາດຄູນໄດ້ສີ່ໄມ້ເດີທຸກຄົນເດີເນາະ. ຖ້າວ່າພາດສີ່ໄມ້ຕິດ ເຮົາຈະພັກເນາະ ເພາະວ່າເຮົາກໍມີເປົ້າຢຸດຂອງເຮົາເນາະ ບໍ່ໝາຍຄວາມວ່າເຮົາຈະເທຣດໄປຈົນເບິດເລີຍເນາະ. ພາດແລ້ວເນາະ ເທັກນິກເຮົາໃຊ້ບໍ່ໄດ້ຜົນ ເຮົາກໍພັກເນາະ. ມາເບິ່ງນຳກັນ ອອເດີນີ້ຂຶ້ນໄປໄດ້ບໍ່ລູກ? ອຶບ ໂອ້ຍ ບໍ່ຂຶ້ນເນາະທຸກຄົນເນາະ. ເທຣດຢູ່ໃນກຣາຟຂອງ Dogecoin ເນາະ. ໂອເຄ ມາ ດຽວມາເບິ່ງນຳກັນ ຫຼາຍໆກຣາຟການນຳໃຊ້ໄດ້ເດີເນາະ ຂໍພຽງແຕ່ມັນເປັນແທ່ງທຽນສະຫຼັບ. ໂອ້ ເຫັນບໍ່ ຊ່ວງນີ້ ເຫັນບໍ່ ຊ່ວງນີ້ມັນເປັນເທຣນເນາະ. ໂອເຄ ໃນເມື່ອເຮົາໄດ້ໄປແລ້ວເນາະ ເຮົາຕ້ອງໄປໃຫ້ສຸດເນາະ. ອອເດີນີ້ເຮົາກໍປັບເງິນໄປ 100 ຫຼຽນເນາະ. ໂອເຄ ອອເດີນີ້ເນາະ ເນັດວອລຸ່ມຊີ້ລົງ. ໂອເຄ ຊື້ເລີຍ. ໂອ້ ກາງໆເນາະ. ຖ້າວ່າມັນເປັນລັກສະນະແບບນີ້ກະບໍ່ຄ່ອຍຊັດເຈນ ບໍ່ຄ່ອຍຊັດເຈນເນາະ ເພາະວ່າເຮົາສັງເກດເຫັນເນາະ ຕອນທ້າຍແບບເສັ້ນມັນງອກຂຶ້ນມາເນາະ ມັນຊີ້ແບບນີ້ເນາະ. ແຕ່ມາເບິ່ງນຳກັນເນາະ ເມື່ອກີ້ນີ້ມັນກະຊີ້ລົງໄປກ່ອນເນາະ. ມາ ມັນກະມີຕົວເລກທຸກຄົນເນາະ ຕົວເລກທີ່ວ່າເປັນຄ່າສະເລ່ຍ. ຖ້າວ່າຕົວເລກມັນຫຼຸດລົງມາເນາະ ມັນຈະມີສູນ ເຫັນບໍ່? ແລ້ວກະຕົວນີ້ບວກຂຶ້ນໄປ ຕົວນີ້ລົບລົງມາເນາະ ອັນນີ້ລົບ 0.5 ເນາະ ບວກ 1 ເຫັນບໍ່? ເຮົາສາມາດຊູມເບິ່ງຕົວເລກໄດ້ ເຫັນບໍ່? ມັນຈະມີຕົວເລກຢູ່ນີ້ເນາະ ເຫັນບໍ່ທຸກຄົນເນາະ? ມັນຈະເປັນແບບນີ້ເນາະ. ໂອເຄ ອໍເດີນີ້ເຮົາວິນໄປເນາະ. ຫຼັງຈາກທີ່ເຮົາໄປ 100 ຫຼຽນ ເຮົາວິນແລ້ວ ເຮົາຕ້ອງກັບມາເດີນ 25 ຫຼຽນອີກເນາະ. 500 ຫຼຽນກັບ 11 ລ້ານເນາະ ຖ້າວ່າເລດ 22 ພັນ ຕີເປັນເງິນກີບເນາະ 11 ລ້ານເນາະ ເອົາກຳໄລ 2 ລ້ານນີ້ເນາະ 2 ລ້ານປາຍໆເນາະ. ໂອເຄ ອໍເດີນີ້ຂາຍ. ຖ້າວ່າເສັ້ນມັນຊີ້ລັກສະນະແບບນີ້ນີ້ ບໍ່ຄ່ອຍງາມເດີທຸກຄົນເດີ. ອູ້ ອໍເດີນີ້ ເຫັນບໍ່? ຖ້າວ່າເສັ້ນມັນຂຶ້ນມາສູງໆເນາະ ຊັດເຈນແບບນີ້ ມັນມັກທີ່ຈະໄດ້ຜົນເນາະ ແຕ່ວ່າເສັ້ນແບບຂະໜານແບບນີ້ກໍຄ່ອນຂ້າງທີ່ຈະມັກພາດຢູ່ເນາະ. ມັກພາດຢູ່ ແຕ່ຫຼັກໆເນາະ ການເດີນເງິນສຳຄັນເດີ. ການເດີນເງິນສຳຄັນທຸກຄົນເນາະ. ອູ້ ລົງມາງາມຫຼາຍລູກ ລົງມາ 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 ລົງມາ. ນິ່ງໄວ້ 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 ສາມ ສອງ ໜຶ່ງ ນິ່ງໄວ້. ໂອເຄ ສວຍ. ກຳໄລມາ 67.5 ຫຼຽນແລ້ວທຸກຄົນເນາະ. ສະເພາະມື້ນີ້ເດີເນາະ ສະເພາະມື້ນີ້ທີ່ຂ້ອຍນຳໃຊ້ລະມັນເຫັນຜົນ ມັນມີອັດຕາການຊະນະເນາະ ມັນບໍ່ພາດເກີນສີ່ໄມ້ຕິດເນາະ. ມື້ໜ້າອາດຈະພາດຫ້າຫົກໄມ້ ຫົກໄມ້ ແຕ່ວ່າທຸກຄົນຕ້ອງໄປນຳໃຊ້ເບິ່ງກ່ອນ ເອົາເງິນເດໂມເບິ່ງກ່ອນເນາະ ວ່າມັນໄດ້ຜົນແທ້ບໍ່ເນາະ. ໂອເຄ ອໍເດີນີ້ຂາຍ. ເນັດວອລຸມຊີ້ຂຶ້ນເນາະ ເຮົາກົດຂາຍເລີຍ. ຖ້າວ່າມັນປ່ຽນແລ້ວເນາະ ມັນປ່ຽນແລ້ວ ມັນຍັງຊີ້ລົງມານີ້ງາມ ແຕ່ອໍເດີນີ້ໃນເມື່ອມັນປ່ຽນແລ້ວ ມັນຍັງຊີ້ຂຶ້ນເນາະ ເພາະວ່າມັນຢູ່ລຸ່ມເນາະ ມັນບໍ່ຕິດລົບເນາະ. ເຫັນບໍ່ ມັນຂຶ້ນມາລະ ມັນຕ້ອງຂຶ້ນມາສູງນະ ມັນຈັ່ງຊັດເຈນເດີທຸກຄົນເດີ. ໄປຝຶກນຳໃຊ້ເບິ່ງກ່ອນເນາະ ບໍ່ຟ້າວເຊື່ອທີ່ຂ້ອຍເວົ້າເດີ ບໍ່ຟ້າວເຊື່ອທີ່ຂ້ອຍເວົ້າເນາະ. ໃຫ້ທຸກຄົນໄປພິສູດດ້ວຍຕົນເອງ ໄປຝຶກຝົນເບິ່ງກ່ອນເນາະ. ຖ້າວ່າເຮົາຝຶກຝົນເງິນເດໂມແລ້ວມັນໄດ້ຜົນເນາະ ທຸກຄົນຈັ່ງເອົາໄປນຳໃຊ້ເດີທຸກຄົນເດີ. ໂອເຄ ສວຍ. ອີກໄມ້ໜຶ່ງເນາະ ຕອນນີ້ກຳໄລ 91 ຫຼຽນເນາະທຸກຄົນເນາະ. ໄດ້ຜົນເນາະ ມື້ນີ້ຂ້ອຍໄດ້ກຳໄລຫຼາຍອີກເນາະ ດຽວຂ້ອຍຈະໃຫ້ເບິ່ງເນາະວ່າຫຼາຍສ່ຳໃດເນາະ. ໂອເຄ ໂອເຄທຸກຄົນເນາະ ມາ ດຽວເຮົາມາເບິ່ງນຳກັນ. ສັງເກດເບິ່ງຕອນທ້າຍເດີ ຖ້າວ່າເສັ້ນມັນຊີ້ຂຶ້ນເນາະ ເຮົາຈະກົດລົງມາເລີຍ ກົດຂາຍເລີຍເນາະ. ໂອ້ ລົງມາແດງຍາວ. ໂອເຄ ຕາມເລີຍ ຂາຍ. ເຫັນບໍ່ທຸກຄົນເນາະ ເສັ້ນມັນຊີ້ຂຶ້ນເນາະ ແຕ່ວ່າມັນບໍ່ງາມ ອໍເດີນີ້ເນາະ ເພາະວ່າແດງລົງມາກໍ ອູ້ ຍາວແທ້. ມາ ດຽວມາເບິ່ງນຳກັນເນາະ ເຮົາໄດ້ນຳໃຊ້ແລ້ວ ເຮົາຕ້ອງນຳໃຊ້ໄປໃຫ້ສຸດທຸກຄົນເນາະ. ຖ້າວ່າເຮົາລັງເລ ເຮົາຂ້າມໄປເນາະ ຖ້າວ່າມັນໄດ້ຜົນ ເຮົາຈະເສຍດາຍເນາະທຸກຄົນເນາະ. ມາ ຖ້າວ່າວິນອໍເດີນີ້ໄດ້ຕາມເປົ້າຮອບນີ້ເນາະ ເພາະວ່າຂ້ອຍເຂົ້າໄປເທຣດນີ້ ຂ້ອຍວາງແຜນໄວ້ເລີຍເນາະ ໄດ້ແລ້ວຕ້ອງຢຸດ ໄດ້ແລ້ວຕ້ອງຢຸດເນາະ. ໂອ້ ບໍ່ວ່າລູກ ອຶບ ໂອ້ ເຫັນບໍ່ທຸກຄົນເນາະ. ອໍເດີນີ້ນີ້ແນ່ນອນເນາະ ມັນລົງມາແດງຍາວຈັ່ງຊີ້ເນາະ ແດງຮອດສີ່ໄມ້ແລ້ວເນາະ. ສ່ວນຫຼາຍມັນຈະພັກໂຕ ເຫັນບໍ່ ແດງຊີ້ແລ້ວມັນຈະພັກໂຕເນາະ ແຕ່ວ່າເນັດວອລຸມມັນກະໂອເຄ ບໍ່ເປັນຫຍັງ ມາ ເພາະວ່າມັນບໍ່ເປັນແທ່ງທຽນສະຫຼັບເດ້. ໂອເຄ ມາ ຄູນເງິນໄປ 50 ຫຼຽນ. ຖ້າວ່າວິນອໍເດີນີ້ ເຮົາກໍຈະໄດ້ຕາມເປົ້າທຸກຄົນເນາະ. ໂອເຄ ຕາມຊື້ອໍເດີນີ້ ມາ ຈັດຊື້ຂຶ້ນໄປເລີຍ ເນັດວອລຸມຊັດເຈນ. ຖ້າວ່າມັນສະຫຼັບຂຶ້ນໄປເນາະ ໄດ້ຜົນແນ່ນອນອໍເດີນີ້. ຄືເປັນຫຍັງເນາະ ເປັນຫຍັງເຮົາຄືບໍ່ຢູ່ກັບກຣາຟດົນຈົນເກີນໄປ? ແນ່ນອນທຸກຄົນເນາະ ເພາະວ່າກຣາຟນີ້ ເຮົາກໍຮູ້ຢູ່ເດ້ວ່າມັນມີແບບຊ່ວງທີ່ມັນເປັນເທຣນງາມ ຊ່ວງທີ່ມັນເປັນໄຊເວ ຊ່ວງທີ່ມັນເປັນແທ່ງທຽນສະຫຼັບເນາະ. ເທັກນິກໃດເທັກນິກໜຶ່ງ ມັນອາດຈະໄດ້ຜົນໃນຊ່ວງກຣາຟພຽງແຕ່ຊ່ວງໜຶ່ງເທົ່ານັ້ນເນາະ. ໃນເມື່ອເຮົາເຫັນວ່າ ມັນໄດ້ກຳໄລຕາມເປົ້າ ຊ່ວງນີ້ເຮົາເທຣດໄດ້ເນາະ ໂອເຄ ໄດ້ຕາມເປົ້າ ເຮົາຕ້ອງຢຸດໄດ໋. ບາງທີເນາະ ກຣາຟມັນອາດຈະປ່ຽນໄປເນາະ ເນັດວອລຸມມັນອາດຈະພາດກໍມີເນາະ. ຖ້າงั้ນໃນເມື່ອເຮົາໄດ້ກຳໄລແລ້ວ ເຮົາຕ້ອງພັກເນາະ ໄດ້ກຳໄລແລ້ວເຮົາຕ້ອງພັກ. ເຮົາເຂົ້າຖືກຊ່ວງມັນເນາະ ຊ່ວງທີ່ມັນມີອັດຕາການຊະນະ ເຫັນບໍ່? ຄືຊ່ວງນີ້ເນາະ ພາດສູງສຸດສອງໄມ້ ເຫັນບໍ່? ກາຍເປັນວິນສາມ ພາດ ເຫັນບໍ່? ກຳໄລມາທຸກຄົນເນາະ 113 ຫຼຽນ ເຫັນບໍ່? 113 ຫຼຽນເນາະ. ມື້ນີ້ຂ້ອຍກະໄດ້ກຳໄລງາມໆ ປຶບ 500 ຈັດໜັກຈັດເຕັມແມ່ນບໍ່? ອັດຕາການຊະນະເນາະ 52 ເນາະ ສຳລັບມື້ນີ້ກະມີພາດແດ່ວິນແດ່ເນາະ ແຕ່ວ່າກະກຳໄລເນາະ ສຳລັບຮອບນີ້ເດີທຸກຄົນເດີເນາະ. ໃຫ້ທຸກຄົນໄປພິສູດເບິ່ງກ່ອນເດີ ໃຫ້ທຸກຄົນໄປພິສູດເບິ່ງກ່ອນເນາະ ບໍ່ຟ້າວເຊື່ອທີ່ຂ້ອຍເວົ້າເນາະທຸກຄົນເນາະ. ເຮົາໄປພິສູດດ້ວຍຕົນເອງ ອັນນີ້ເປັນສິ່ງທີ່ວ່າສຳຄັນເດີເນາະ. ຄືເທັກນິກນີ້ຂ້ອຍນຳໃຊ້ ມັນເຫັນຜົນເນາະ ມັນສາມາດສ້າງກຳໄລໄດ້ເນາະ ຂ້ອຍເອົາມາແຊ ເອົາມາແບ່ງປັນໃຫ້ທຸກຄົນເນາະ ໃຫ້ໄປຝຶກນຳໃຊ້ເບິ່ງກ່ອນວ່າມັນໄດ້ຜົນຄືທີ່ຂ້ອຍນຳໃຊ້ບໍ່ເນາະ. ທຸກຄົນນຳໃຊ້ຖະໜັດລະບໍ່ ນຳໃຊ້ເປັນລະບໍ່ ຮູ້ຈັກຈຸດແຂງຈຸດອ່ອນຂອງມັນລະບໍ່ເນາະ. ຖ້າວ່າທຸກຄົນຝຶກນຳໃຊ້ຈົນຊຳນານເນາະ ຂ້ອຍເຊື່ອໝັ້ນວ່າທຸກຄົນຈະສາມາດສ້າງກຳໄລໄດ້. ແຕ່ຫຼັກໆເນາະ ມັນກະຢູ່ບົນພື້ນຖານທີ່ວ່າທຸກຄົນມີລະບຽບວິໄນກັບຕົວເອງຫຼາຍໜ້ອຍສ່ຳໃດເນາະ ໄດ້ຕາມເປົ້າແລ້ວຢຸດບໍ່ເນາະ ບໍ່ໂລບບໍ່ເນາະ ເດີນເງິນເປັນແບບໃດເນາະ. ບໍ່ໝາຍຄວາມວ່າຊິ all in ຊິ all in ໄມ້ດຽວເນາະ ອັນນັ້ນບໍ່ແນະນຳທຸກຄົນເນາະ. ຫຼັກໆແລ້ວຂ້ອຍບໍ່ແນະນຳເນາະ ຕ້ອງຄູນເງິນໃຫ້ໄດ້ສີ່ຫ້າໄມ້ເນາະ. ເຖິງແມ່ນມັນໄດ້ໜ້ອຍກະຢ່າເນາະ ແຕ່ວ່າມັນໄດ້ແບບຊົວໆເນາະ. ເຮົາອາດຈະດົນແດ່ ແຕ່ວ່າເຮົາໄດ້ແບບແນ່ນອນເນາະ. ຄືການລົງທຶນເຮົາຕ້ອງເບິ່ງເປັນໄລຍະຍາວເນາະ ຢ່າຫວັງພຽງແຕ່ໄດ້ງ່າຍເກີນໄປເນາະ ເຮົາໂລບເນາະທຸກຄົນເນາະ. ອັນນີ້ຖືວ່າເປັນສິ່ງສຳຄັນຫຼາຍເດ້ ບໍ່ຢາກໃຫ້ທຸກຄົນມາພາດ ແລ້ວກະເສຍເງິນໃນຈຸດນີ້ເນາະ. ເງິນທີ່ເຮົາຫາມາຢ່າງຍາກລຳບາກເນາະ ເຮົາຕ້ອງພະຍາຍາມລົງທຶນໂດຍຄວາມລະມັດລະວັງທຸກຄົນເນາະ. ເອົາເງິນເຢັນມາລົງທຶນເນາະ ຫ້າມໄປກູ້ໄປຢືມ ຫ້າມລະດົມທຶນມາເທຣດເດັດຂາດເນາະ. ອັນນີ້ເປັນສິ່ງສຳຄັນເນາະ ຄືຂ້ອຍເທຣດໄດ້ກຳໄລ ຂ້ອຍບອກເລີຍທຸກຄົນເນາະ ທຸກຄລິບທີ່ຂ້ອຍເອົາລົງໄປ ຂ້ອຍຢ້ຳ ຂ້ອຍເຕືອນເນາະ ວ່າຂ້ອຍພຽງແຕ່ຢາກແຊຄວາມຮູ້ເນາະ ແບ່ງປັນເທັກນິກການເທຣດໃຫ້ທຸກຄົນໄດ້ເບິ່ງເນາະ. ບໍ່ໝາຍຄວາມວ່າຂ້ອຍເທຣດມີກຳໄລ ຂ້ອຍສາມາດສ້າງກຳໄລໄດ້ເນາະ ແລະຂ້ອຍຈະຊັກຊວນໃຫ້ທຸກຄົນມາເທຣດຕາມຂ້ອຍ ບໍ່ເນາະ. ໂຕນີ້ ຄົນເຮົາມັນເກັ່ງບໍ່ຄືກັນເນາະ ຄົນເຮົາມັນເກັ່ງບໍ່ຄືກັນ ຄວາມມັກເນາະ ຄວາມຕັ້ງໃຈໃນອາຊີບຂອງເຮົາມັນບໍ່ຄືກັນເນາະ. ຖ້າงั้ນມື້ນີ້ເນາະ ຂ້ອຍພຽງແຕ່ມາແຊແບ່ງປັນເທັກນິກເນາະ ເຮັດຄລິບແບ່ງປັນຄວາມຮູ້ລົງໄປເນາະ. ທຸກຄົນມີຕົວໃດສົງໄສ ຕົວໃດຢາກປຶກສາ ປຶກສາຂ້ອຍໄດ້ ຂ້ອຍຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາເນາະ. ຄົນທີ່ວ່າຢູ່ໃນກຸ່ມ ຢູ່ໃນທີມຂອງຂ້ອຍເນາະ ເຂົາເຈົ້າກໍສາມາດທີ່ຈະເທຣດ ແລະ ສ້າງກຳໄລໄດ້ເນາະ. ຖ້າວ່າໃຜທີ່ບໍ່ໂລບເນາະ ກໍມີໄດ້ມີເສຍປະປົນກັນໄປ ແຕ່ຫຼັກໆແລ້ວຄົນທີ່ມີລະບຽບວິໄນເນາະ ຄົນທີ່ຕັ້ງໃຈຈະຫາເງິນໄດ້ເດີທຸກຄົນເດີເນາະ. ຢ້ຳວ່າທຸກໆການລົງທຶນມັນມີຄວາມສ່ຽງ ຜົນຕອບແທນສູງ ຄວາມສ່ຽງຍິ່ງສູງເນາະ. ອັນນີ້ຢ່າລືມເນາະ ທຸກຄົນຕ້ອງຄຳນຶງທຸກຄັ້ງເລີຍທຸກຄົນເນາະ. ໂອເຄ ສຳລັບຄລິບນີ້ຖືວ່າຝາກໄວ້ພຽງເທົ່ານີ້ທຸກຄົນເນາະ. ກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ຖ້າວ່າເຫັນວ່າມັນເປັນຄວາມຮູ້ທຸກຄົນເນາະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈທຸກຄົນເນາະ. ດຽວຈະມີຄວາມຮູ້ດີໆເນາະ ມາແຊ ມາແບ່ງປັນໃຫ້ອີກເນາະ. ສຳລັບໃຜທີ່ວ່າສົນໃຈຢາກທີ່ຈະມາສຶກສາໃນກຸ່ມໃນທີມຂອງຂ້ອຍກໍໄດ້ເນາະ ຢາກມາເບິ່ງຂ້ອຍເທຣດສົດໆກໍໄດ້ເນາະ ເພາະວ່າແຕ່ລະມື້ຂ້ອຍກໍເທຣດສົດໆ ແຊແບ່ງປັນຄວາມຮູ້ເນາະ ຢູ່ໃນກຸ່ມຢູ່ໃນທີມເນາະ ກໍຕິດຕໍ່ມາໄດ້ທຸກຄົນເນາະ. ຂ້ອຍກໍຝາກຊ່ອງທາງຕິດຕໍ່ໄວ້ທາງດ້ານລຸ່ມນີ້ເນາະ ລຸ່ມວິດີໂອນີ້ເນາະ ທາງດ້ານເພີ່ມເຕີມເນາະ ໃຫ້ທຸກຄົນໄປເບິ່ງເດີທຸກຄົນເດີເນາະ ຫຼືວ່າຄອມເມັນມາກໍໄດ້ເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ບາຍບາຍ ສຳລັບຄລິບນີ້.